ສະບາຍດີເນາະ, ມື້ນີ້ບ່າວສົງກໍໄດ້ມາວັດໜອງຕົວະ ເປັນວັດທີ່ແຫຼ່ງທ່ອງທ່ຽວລະດັບໜຶ່ງເດ້ເນາະ. ມື້ນີ້ບ່າວສົງກໍຊິໄດ້ມາ ບ່າວສົງປະສົບຄວາມສຳເລັດຈາກຢູທູບ ກໍຍ້ອນວັດໜອງຕົວະເນາະ. ບ່າວສົງມາຂໍພອນນຳແມ່ເຈົ້າທໍລະນີກັບພະລືສີ. ຜູ້ໃດກໍລືສານະວ່າ ແຕ່ເຂົາມາຂໍພອນຖືກໄດ້ຫົກໂຕ ແປດໂຕ ຍັງຫົກໂຕ ເຂົາກໍຍັງມາຂໍພອນ ເຂົາກໍຍັງຖືກເນາະ ເພາະວ່າເປັນວັດທີ່ສັກສິດ ເປັນວັດທີ່ແຫຼ່ງທ່ອງທ່ຽວເນາະ. ມື້ນີ້ບ່າວສົງກໍຊິພາໄປເບິ່ງກັນເລີຍເນາະ ວ່າພະລືສີກັບແມ່ເຈົ້າທໍລະນີຢູ່ລຸ່ມເນາະ. ໄປກັນເລີຍ. ນີ້ຄືວັດໜອງຕົວະເນາະ ວັດໜອງຕົວະເນາະ. ອັນນີ້ກໍມາຮອດບໍລິເວນທີ່ວ່າຊິລົງໄປກາບແມ່ເຈົ້າທໍລະນີກັບພະລືສີເນາະ. ອັນນີ້ບໍລິເວນຂອງເພິ່ນເນາະ ຍ່າງໄປສຸດສວຍງົດງາມ ແມ່ນໆ ເປັນແຫຼ່ງທຳມະຊາດເນາະ ແຫຼ່ງທຳມະຊາດ. ນຳກັນເລີຍ. ວັດນີ້ກະງາມດີ ສະອາດດີຫຼາຍ. ກໍໄດ້ມາຮອດຂັ້ນລຸ່ມແລ້ວເນາະ ຂັ້ນລຸ່ມແລ້ວຍັງບໍ່ທັນຮອດແມ່ເຈົ້າທໍລະນີເທື່ອກັບພະລືສີເນາະ. ບ່າວສົງກໍຊິໄປເບິ່ງກັນເລີຍ ວ່າຊິໃຫ້ເອັຟຊີເຮົາທຸກໆທ່ານເຮົາ ຫຼືວ່າຢູ່ບ້ານໃດເມືອງໃດກໍມາທ່ຽວມາຊົມໄດ້. ເປັນວັດ ອັນນີ້ ທີ່ນີ້ກໍວັດໜອງຕົວະ ເປັນວັດທີ່ແຫຼ່ງທ່ອງທ່ຽວ ຄົນນິຍົມຊົມຊອບຫຼາຍຄົນເນາະ. ອ້າວ ໂອເຄ. ແລ້ວກໍມາຮອດຂັ້ນລຸ່ມພີ່ນ້ອງ ຂັ້ນລຸ່ມແລ້ວກໍຍັງມີທາງສາປາເນາະ ເພິ່ນລ້ຽງປາໄວ້ ປານິນ ປາໄນ ປາຫຍັງກໍຫຼາຍເຕີບເນາະ. ແລ້ວກໍມີທັງນ້ຳຕົ້ນຕາດ ນ້ຳຕົ້ນຕາດ ແລ້ວກໍມີຫຼາຍໆຢ່າງໃຫ້ເປັນແຫຼ່ງທ່ອງທ່ຽວ ອາຫານຫູອາຫານຕານະ. ບ່າວສົງກໍຊິພາໄປພຸ້ນພີ່ນ້ອງ ຊິພາໄປພຸ້ນເນາະ ໄປບ່ອນພະລືສີກັບແມ່ເຈົ້າທໍລະນີຢູ່ໃກ້ພຸ້ນເນາະ ຢູ່ໃກ້ພຸ້ນ. ບ່າວສົງກໍປະສົບຄວາມສຳເລັດຈາກຢູທູບກໍຍ້ອນເພິ່ນເນາະ. ມື້ນີ້ບ່າວສົງກໍຊິໄດ້ມາໄຕ້ທູບໄຕ້ທຽນຂໍບອກເພິ່ນ. ນີ້ກະບໍລິເວນຂອງພະລືສີກັບແມ່ເຈົ້າທໍລະນີເນາະ. ອັນນີ້ກະຮອດແລ້ວ ມີຄົນລືຊື່ກັນວ່າ ເຂົາມາຂໍພອນ ຄົນໃດມາຂໍພອນກໍມີຄວາມສຸກ ຄວາມຈະເລີນ ແລ້ວກະເຮັດຫຍັງກະງ່າຍ ປະສົບຄວາມສຳເລັດເນາະ ປາດຖະໜາສິ່ງໃດກະໄດ້ສິ່ງນັ້ນ ຍ້ອນພະລືສີກັບແມ່ເຈົ້າທໍລະນີ. ບ່າວສົງນີ້ເຊື່ອ ບ່າວສົງເຊື່ອແຮງ ບ່າວສົງຕັ້ງຢູທູບມານີ້ ຄົນຕິດຕາມ 2000 ແຕ່ບ່າວສົງມາຂໍພອນນີ້ ຄົນຕິດຕາມໃນນີ້ມັນຊິເຂົ້າ 50,000 ນະພີ່ນ້ອງເນາະ. ເປັນຢູທູບຂອງບ່າວສົງ ບ່າວສົງສາຍເດຍເນາະ. ມື້ນີ້ບ່າວສົງກໍໄດ້ມາ ຊິມາກາບໄຫວ້ເພິ່ນວ່າປະສົບຄວາມສຳເລັດແລ້ວເນາະ. ອັນນີ້ກໍຢາກໃຫ້ຕິດຕາມມາເລີຍເນາະ. ພະລືສີເນາະ ພະລືສີກັບແມ່ເຈົ້າທໍລະນີ ບ່າວສົງມາຂໍພອນ ແຕ່ລະເທື່ອບ່າວສົງກໍໄດ້ປ້ອນຕະຫຼອດເນາະ ແຕ່ວ່າບ່າວສົງກໍມີຄວາມສຸກຫັ້ນນະ ມີຄວາມສຸກລະເຮັດຫຍັງໄປ ໄປໃສມາໃສມັນກໍສະດວກສະບາຍຂອງບ່າວສົງເອງເນາະ. ຄືບໍ່ຂຶ້ນມາເທິງເທື່ອ? ມື້ນີ້ບ່າວສົງກະຊິໄດ້ມາ ເອົາ ມີເດັກຢູ່ບໍ່? ມີສຽງໂຊກບໍ່? ມີແລ້ວ. ອ້າວ ທຸກຄົນມີສຽງໂຊກແດ່ທຸກຄົນເນາະ. ບ່າວສົງກຳລັງມາເຫັນແດ່ນີ້. ປົກກະຕິນີ້ຊື້ທູບບໍ່ມີການສ່ຽງໂຊກເລີຍນະ. ເບິ່ງ ລອງເບິ່ງເນາະ ເທື່ອໝານບໍ່ຈັກ. ທຸກຄົນເບິ່ງນຳກັນເນາະ ທຸກຄົນເນາະ. ບ່າວສົງກະບໍ່ເຄີຍຈັກເທື່ອຊິຊື້ທູບມາໄລ່ການສ່ຽງໂຊກເນາະ. ບາງເທື່ອອາດຈະຖືກເລກຫົກໂຕກໍມີ. ນີ້ແຫຼະເນາະ ກໍຄືແມ່ເຈົ້າທໍລະນີກັບພະລືສີ ທີ່ເຂົາຖືກເລກ 200 ລ້ານ 800 ລ້ານເນາະ 800 ລ້ານ ກໍຄືຢູ່ວັດໜອງຕົວະ ກໍຄືແມ່ເຈົ້າທໍລະນີເຮົາເນາະ. ແກ້ພອນແກ້ຂ່າວໝົດສຸດກ່ອນ ກໍບ່າວສົງມາຂໍພອນນຳແມ່ເຈົ້າທໍລະນີ ກໍປະສົບຄວາມສຳເລັດເນາະ. ມີຄົນຊ່ອຍແລ້ວ ດຽວນີ້ມີຄົນຊ່ອຍແລ້ວ ກໍມື້ນີ້ກໍໄດ້ມາກາບເພິ່ນເນາະ ກັບແມ່ເຈົ້າທໍລະນີ. ຂໍໃຫ້ຕໍ່ໄປ ຂໍໃຫ້ມີຄົນຕິດຕາມຫຼາຍໆ ແລ້ວກໍຂໍໃຫ້ຄົນທີ່ຊົມຊອບ ແລະ ມີແຕ່ຄົນຮັກບ່າວສົງເດີ. ຊິທັນເນາະ.